ອາການດີຂຶ້ນຫຼາຍເຕີບແລ້ວ ຄິດວ່າເນາະພີ່ນ້ອງ ຍິ້ມແຍ້ມໄດ້ແລ້ວເນາະ. ລອງເຊົາແລ້ວກໍຍິ້ມແລ້ວ. ບໍ່ ເຊົາແລ້ວກໍຍິ້ມໄດ້ແລ້ວບັດນີ້ເນາະ. ໂດຍ. ແບບວ່າບໍ່ໄດ້ຄ່ອຍໄດ້ເຈັບຫົວແລ້ວບໍ່ນັ້ນນີ້? ບໍ່ ບໍ່ໄດ້ເຈັບແລ້ວ. ເຊົາແລ້ວ. ທີ່ວ່າວຽນວານກໍບໍ່ໄດ້ອັນນັ້ນແລ້ວບໍ່? ບໍ່ໄດ້. ໂອ້. ເຊົາຫຼາຍຢ່າງແລ້ວ. ເຊົາຫຼາຍຢ່າງແລ້ວ. ໂດຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະຢູ່ທີ່ບ້ານສາວເພັດເນາະພີ່ນ້ອງເນາະ. ເພາະວ່າມື້ວານນີ້ພີ່ນ້ອງ ສາວເພັດເພິ່ນໃສ່ນ້ຳເກືອເນາະ. ມື້ນີ້ບໍ່ຮູ້ວ່າອາການເພິ່ນດີຂຶ້ນແລ້ວບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ. ເຂົ້າມາມື້ນັ້ນກໍ ໂອ້ ຄ່ອນຂ້າງຊິແບບ ເພິ່ນກໍເມື່ອຍແຮງວ່າຊັ້ນເນາະພີ່ນ້ອງເນາະ. ແລ້ວກໍມາໃຫ້ທາງໝໍເນາະ ເພິ່ນມາໃສ່ຢາໃຫ້ເນາະ. ເຫັນເມື່ອວານນີ້ພີ່ນ້ອງເນາະ ທາງບ່າວຍາວເນາະ ເພິ່ນກໍໄດ້ມອບເງິນມອບຫຍັງເນາະ ຊ່ອຍສາວເພັດເພິ່ນພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ດຽວເຂົ້າໄປຫາສາວເພັດເພິ່ນເນາະ ໄປຖາມໄຖ່ອາການເພິ່ນກ່ອນພີ່ນ້ອງ. ໂດຍ. ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ອາກາດກໍໂຄດຮ້ອນເລີຍພີ່ນ້ອງເອີຍເນາະ. ຊ່ວງນີ້ນີ້ຄືແບບໜັກພໍສົມຄວນຢູ່ເນາະ. ສະບາຍດີ. ປໍ ໄຄແດ່ບໍ່ນີ້? ໄຄ. ໄຄແດ່ເນາະ. ເອົ້າ ໝາກສົ້ມເດີ. ຄືຊິອາການດີຂຶ້ນຫຼາຍເຕີບແລ້ວ ຄິດວ່າເນາະພີ່ນ້ອງ ຍິ້ມແຍ້ມໄດ້ແລ້ວເນາະ. ລອງເຊົາແລ້ວກໍຍິ້ມແລ້ວ. ບໍ່ ເຊົາແລ້ວກໍຍິ້ມໄດ້ແລ້ວບັດນີ້ເນາະ. ໂດຍ. ແບບວ່າບໍ່ໄດ້ຄ່ອຍໄດ້ເຈັບຫົວແລ້ວບໍ່ນັ້ນນີ້? ບໍ່ ບໍ່ໄດ້ເຈັບແລ້ວ. ເຊົາຫຼາຍເຕີບ. ທີ່ວ່າວຽນວານກໍບໍ່ໄດ້ອັນນັ້ນແລ້ວບໍ່? ບໍ່ໄດ້. ໂອ້. ເຊົາຫຼາຍຢ່າງແລ້ວ. ເຊົາຫຼາຍຢ່າງແລ້ວ. ໂດຍ. ອອກຮ້ອນອອກລົນກໍເຊົາແລ້ວ. ໂດຍ. ຄັນວ່າບໍ່ອັນໃສ່ນ້ຳເກືອນີ້ບໍ່ຫາຍເດ້ນີ້ເນາະ. ໂດຍ. ຄັນບໍ່ໃສ່ກໍບໍ່ຫາຍດອກ. ມື້ວານນີ້ເບິດຈັກໂມງ? ຈັກແຫຼະ ຂ້ອຍບໍ່ໄດ້ເບິ່ງໂມງ. ບໍ່? ໂດຍ. ໃສ່ຈັກຖົງ? ຖົງດຽວ. ອໍ ຖົງດຽວກໍໄດ້ຜົນເລີຍເນາະພີ່ນ້ອງ. ໂດຍ. ໄຄແດ່ຊະເນາະ ຄິດວ່າມາແລ້ວຍັງຊິເຫັນເຈົ້ານອນໃສ່ນ້ຳເກືອຢູ່ເນາະ. ເບິດເທົ່າໃດຫາສາວ? ໝົດ 300,000 350,000. ນັ້ນເດ້ ມັນກໍບໍ່ໄດ້ແພງປານໃດເນາະ. ມີແຕ່ຄິດຢ້ານກ່ອນເຈົ້າ ຢ້ານວ່າມັນແພງ. ຢ້ານບໍ່ມີເງິນນະ. ນີ້ອ້າຍມາ ພວກອ້າຍມາຊ່ອຍກັນ ໂດຍ ຄົນລະນິດຄົນລະໜ້ອຍ ໂດຍ ຄົນລະເລັກຄົນລະໜ້ອຍເນາະ ຊ່ອຍກັນ ໂດຍ ຜູ້ລະແສນ ຜູ້ລະ 50 ນີ້ເນາະ. ເມື່ອວານນີ້ຄືວ່າບ່າວຍາວບໍ່ ເພິ່ນມອບເງິນໃຫ້ບໍ່? ໂດຍ ເພິ່ນມອບໃຫ້ເງິນ ຂ້ອຍກໍເອົາ. ໂດຍ ກໍໄຄແດ່ເດ້ ໄດ້ຈ່າຍຄ່າໝໍໄປເລີຍເດ້ເນາະ. ໂດຍ ດີໃຈແຫຼະ. ດີໃຈແລ້ວນີ້ເນາະ. ໂດຍ. ພີ່ນ້ອງເອີຍເນາະ. ທາງເຄື່ອງໂຄມລາຄາ ໄດ້ເງິນ ດີໃຈແຫຼະ. ໄດ້ສັກຢາຢູ່ບໍ່? ໃສ່ນ້ຳເກືອ ເພິ່ນເອົາເຂົ້າໃນນ້ຳເກືອຫາບໍ່ ຫຼືແນວໃດ? ສັກຢາຫຼອດດຽວແຫຼະ. ສັກໃສ່ສະໂລມ. ເພາະວ່າຖ້າໃສ່ນ້ຳເກືອແບບວ່າປະສົມກັບຢານີ້ມັນກະຊິໄຄແດ່ເດ້ພີ່ນ້ອງເອີຍເນາະ. ຄັນວ່າບໍ່ໄດ້ໃສ່ນີ້ຄືແບບບໍ່ຮູ້ວ່າເຈົ້າຊິໄດ້ນອນຈັກມື້ເນາະ ນອນລອຍເນາະ. ໂດຍ ບໍ່ຮູ້ຫຍັງເລີຍ. ມີແຕ່ນອນຢ່າງດຽວ. ມີແຕ່ນອນຢ່າງດຽວ. ໂດຍ. ໃຜຊິຮູ້. ໂດຍ ແມ່ຕູ້ໄປໃສຊະ? ແມ່ເຈົ້ານະ? ໄປຊ່ອນປາ. ໄປຊ່ອນປາ? ໂດຍ. ອໍ ໄປຕອນຮ້ອນໆນີ້ບໍ່ ຫຼືວ່າລາວໄປແຕ່ດົນ? ໄປດົນແລ້ວລາວໄປ. ອໍ ໄປຊ່ອນປາ ປາອັນຫຍັງນະ ປາຊຸງປາຊິວນີ້ບໍ່? ບໍ່ແມ່ນປານັ້ນ ປານ້ຳຫ້ວຍນະ. ຊ່ອນຢູ່ເຊບໍ່ ຫຼືແນວໃດ? ແມ່ນ ນ້ຳເຊນັ້ນ. ໄປກັບໝູ່. ໄປກໍດີ ໄດ້ຢູ່ບໍ່ ໄປກໍໄດ້? ຈັກແຫຼະ. ລາວມາຮູ້ເອງ. ລາວມາກໍດຽວກໍຮູ້ເອງຕິ? ໂດຍ. ໄດ້ ເຈົ້າຢູ່ກັບໃຜຊະ? ຢູ່ກັບນ້ອງ. ກັບນ້ອງບໍ່? ໂດຍ. ກິນເຂົ້າກັບຫຍັງ? ກິນໜໍ່ໄມ້. ກິນໜໍ່ໄມ້? ໂດຍ. ຕື່ນມາກໍກິນໜໍ່ໄມ້ເລີຍບໍ່? ໂດຍ. ໃຜໄດ້ມາ? ນ້ອງເຮົາໄປຫາ. ອໍ ແກງກິນບໍ່ ຫຼືຕົ້ມ? ແກງກິນ. ໂອ້ ພີ່ນ້ອງເນາະ ໄຄແດ່ຊະເນາະ ຕື່ນມາໄດ້ກິນເຂົ້າກິນຫຍັງແຫຼະເນາະ. ກໍຍັງບໍ່ແຊບກິນເດ້. ປາກຍັງບໍ່ຄ່ອຍມີລົດຊາດບໍ່? ໂດຍ. ແມ່ນແລ້ວ ເຮົາໄຂ້ຫຼາຍມື້ເດ້. ໂດຍ. ມັນກະອັນນ່າຢູ່ພີ່ນ້ອງເນາະ ມັນກະຕ້ອງໃຊ້ເວລາຢູ່ ບໍ່ແມ່ນວ່າເຮົາຫາຍປຸບປັບ ເຮົາຈະກິນແຊບໂລດ ມັນກະເປັນໄປບໍ່ໄດ້ແຫຼະເນາະ ເຮົາກະຄ່ອຍກິນໄປຫັ້ນແຫຼະ. ແຕ່ວ່າກະກິນໄດ້ຫຼາຍເຕີບບໍ່? ກິນຫຼາຍເຕີບແລ້ວ. ແກງໜໍ່ໄມ້ຢ່າໄປໃສ່ແນວທີ່ວ່າມັນສະແຫຼງໆເດີ ເປັນໄຂ້ຢູ່. ຈັກໜ້ອຍຜິດໄຂ້ເອົານີ້ແຫຼະ. ຍັງບໍ່ອັນດີ ອັນນ່າ ຄັກປານໃດຫັ້ນນະພີ່ນ້ອງ. ສົມມຸດວ່າດີຄັກແນ່ ຈະໄປເຮັດວຽກຢູ່ບໍ່ບາດນີ້? ໃຫ້ມັນເຊົາກ່ອນ ເຊົາແຮງອີ່ຫຼີ. ຄືແບບເຈົ້າເປັນແຮງອີ່ຫຼີບໍ່? ໂດຍ. ຈຶ່ງໄປໄດ້. ອໍ ບໍ່ ສົມມຸດວ່າມັນດີແບບເຮົາແບບເຮົາແຂງແຮງ. ໂດຍ. ຄືແບບຊິໄປລຸຍຕໍ່ບາດນີ້ເນາະ. ໂດຍ. ຊິໄປຫາເຮັດວຽກຕໍ່ພີ່ນ້ອງເອີຍເນາະ ເພາະວ່າຢູ່ເຮືອນກໍບໍ່ມີຫຍັງເຮັດຢູ່ແລ້ວເນາະ. ໂດຍ. ໄປຫາເຮັດວຽກເຮັດງານ. ໂອ້ ແດດອີກພີ່ນ້ອງເອີຍເນາະ ຍາມນີ້ຄືແບບສຸດຍອດແລ້ວເນາະ. ເດືອນ 5 ແມ່ນເດືອນ 5 ລາວຫຼືບໍ່ ຫຼືວ່າຈັ່ງໃດອີກ ຫຼືວ່າຍັງບໍ່ເບິດບໍ່ ຫຼືວ່າແນວໃດເນາະ? ຮ້ອນແຮງພີ່ນ້ອງເນາະ ຂະໜາດວ່າຊຸມເຮົານັ່ງຢູ່ໃນຮົ່ມຍັງຮູ້ສຶກວ່າແບບອາກາດແບບໂຄດຮ້ອນເລີຍຕອນນີ້ນະເນາະ. ອັນນີ້ສວນຜັກເຈົ້າບໍ່ຊະ? ໂດຍ. ອໍ ປູກໝາກພິກໝາກຫຍັງເນາະ. ໂດຍ. ພໍໄດ້ກິນເນາະ. ໂດຍ. ແຕ່ໄຄນີ້ແຫຼະພີ່ນ້ອງເອີຍເນາະ. ປູກໝາກເຫັດໝາກເລັ່ນ. ປູກຫຼາຍໆຢ່າງເນາະ. ໂດຍ ຫຼາຍຢ່າງ. ຄູ່ປີບໍ່ປູກແບບນີ້? ປີແຫຼະ. ພໍໄດ້ກິນເນາະ. ໝາກພິກນີ້ກໍບໍ່ໄດ້ຊື້ດອກເນາະ ມີແຕ່ປູກກິນເອງເນາະ. ດິນແຖວນີ້ກໍງາມຢູ່ເດ້ພີ່ນ້ອງເນາະ. ມັນປູກໃສ່ປຸຍໃສ່ຫຍັງຢູ່ບໍ່? ບໍ່ໄດ້ໃສ່ນະ. ອ້າວ ຄືວ່າບໍ່ໄດ້ໃສ່? ຈັກຊິໃສ່ປຸຍຫຍັງ. ປູກລ້າໆບໍ່? ໂດຍ. ອໍ ຂ້ອຍຄິດວ່າປູກໃສ່ປຸຍໃສ່ຫຍັງ ແຕ່ບໍ່ແມ່ນເນາະ. ບໍ່ແມ່ນ. ໃສ່ຝຸ່ນຂີ້ແບ້ນີ້ແຫຼະເນາະ. ໂດຍ. ພັນໄດ້ມາແຕ່ໃສພັນມັນ? ກໍບໍ່ຮູ້ແຫຼະ ດິນນີ້ແຫຼະ. ບໍ່ ເມັດບັກພິກນີ້ແຫຼະ ເອົາມາແຕ່ໃສຫວາ ເອົາມາປູກ? ກ້າເອົາເອງບໍ່ ຫຼືວ່າໄປຊື້ມາ? ແມ່ເຮົາກ້າ. ອໍ ແມ່ເຈົ້າກ້າມ້ຽນ. ໂດຍ. ອໍ ກ້າຫຼາຍໆ ລະບັດນີ້ລາວກໍແກະເອົາ ລາວກໍປູກ ຂ້ອຍກໍປູກ. ຄືແບບຊຸມເຈົ້າແກະເອົາແລ້ວ ຊຸມເຈົ້າປູກເລີຍບໍ່ ຫຼືວ່າຕ້ອງກ້າໃຫ້ມັນເປັນເບ້ຍກ່ອນ? ກ້າໃຫ້ມັນ ເປັນເບ້ຍກ່ອນ. ໂດຍ. ອໍ ຄິດວ່າປູກເປັນຂຸມເປັນຂຸມໄປໂລດ ບໍ່ແມ່ນເນາະ? ບໍ່. ຄືກັນຢູ່ຊະ ແຖວເຂດບ້ານເຮົາເນາະ. ແຕ່ວ່າເຂດນີ້ເພິ່ນປູກແບບວ່າບໍ່ໄດ້ກ້າໃນມັນຫັ້ນນະ. ອັນນີ້ກ້າຢູ່ເນາະ. ບັກພິກມາແຕ່ທາງຫວຽດບໍ່ຈັກນີ້. ບໍ່ຮູ້ ເຮັດຫວຽດ ແລ້ວກໍບັກພິກເຮົານີ້ແຫຼະ. ມັນເປັນຫຼາຍຢ່າງ. ບໍ່ ອັນຂໍອະນຸຍາດຖາມເດີ ຄືແບບລູກເຈົ້າມີຈັກຄົນເກາະ? ສາມຄົນ. ສາມຄົນ ບໍ່ໄດ້ຢູ່ນຳເຈົ້າຈັກຄົນບໍ່? ໂດຍ. ອໍ ເຈົ້າເຮັດແນວໃດບາດນີ້? ເຈົ້າໄປຫາເຂົາບໍ່ ຫຼືວ່າເຂົາມາຫາເຈົ້າ? ບໍ່ ບໍ່ໄດ້ໄປຫາ. ເຂົາບໍ່ຄິດຮອດເຈົ້າບໍ່? ຈັກລະນຳເພິ່ນ ບໍ່ຮູ້. ອໍ ຢູ່ນຳເພິ່ນແຕ່ຈັກປີຊະ? ລາວຢູ່ ລູກເຈົ້າແຕ່ລະຄົນນະ ຫຼືວ່າເຈົ້າຫາກໍໄດ້ເລີກລາກັບສາມີເຈົ້ານີ້ບໍ່? ໂດຍ. ຄືບໍ່ເອົາມາຈັກຄົນໜຶ່ງສອງຄົນ? ຢ້ານລ້ຽງເພິ່ນບໍ່ກຸ້ມບໍ່? ໂດຍ ລ້ຽງບໍ່ກຸ້ມ ຂະໜາດໂຕຂ້ອຍເອງຍັງລ້ຽງບໍ່ກຸ້ມ. ຍັງເປັນໄຂ້ ຍັງບໍ່ມີເງິນ. ລູກກໍຢາກມານຳຢູ່ບໍ່? ບໍ່ ລາວບໍ່ໄດ້ມາດອກ. ບໍ່ ລາວຫາຢາກມານຳເຈົ້າຢູ່ບໍ່? ຄັນຄົນຂ້ອຍມີເຮືອນ ມີຫຼາຍຢ່າງ ກໍລາວຢູ່ແຫຼະ. ແມ່ ອີຫຍັງກໍບໍ່ມີ ອີຫຍັງກໍບໍ່ມີ ລາວບໍ່ຢູ່ດອກ. ແມ່ນບໍ່? ແຕ່ວ່າເພິ່ນຢາກມານຳເຈົ້າຢູ່ບໍ່ຈັກ? ແມ່ນແຫຼະ. ຄືບໍ່ໃຫ້ເພິ່ນມານຳຊະ ຈັກຄົນນະ? ບໍ່ ໃຫ້ຢູ່ນຳພໍ່ມັນສະບາຍກວ່າ. ສະບາຍບໍ່? ທາງນັ້ນສະບາຍບໍ່? ມັນເຄີຍສະບາຍນະ ພໍ່ມັນມີຫຼາຍຢ່າງ. ມີເງິນມີຄຳ ມີເຮືອນຊານພໍຢູ່ ພໍກິນນະ ລາວກໍຢູ່ໄດ້. ລູກເຈົ້າຫັ້ນໃດ? ໂດຍ. ຜູ້ຍິງກັບຜູ້ຊາຍບໍ່? ຄືກັນ. ແບບວ່າ ອັນສາມຄົນນີ້ ຜູ້ຍິງສອງ ຫຼືຊາຍໜຶ່ງ? ບໍ່ ຜູ້ຍິງໜຶ່ງ ຊາຍສອງ ຜູ້ຊາຍສອງ. ໃຫຍ່ສ່ຳໃດລະ? ຜູ້ອ້າຍ ອັນຜູ້ກົກ ອັນ 6 ປີ. 6 ປີ. ຜູ້ຍິງນັ້ນນະ 5 ປີ. 5 ປີ. ຜູ້ຫຼ້ານັ້ນ 4 ປີ. 4 ປີ. ໂດຍ. ເຈົ້າມາຢູ່ພີ້ ເຈົ້າບໍ່ຄິດຮອດລູກບໍ່? ຂ້ອຍບໍ່ໄດ້ມາ. ຮະ? ຂ້ອຍບໍ່ໄດ້ມາເລີຍ. ບໍ່ວ່າເຈົ້າມາຢູ່ພີ້ ເຈົ້າບໍ່ຄິດຮອດລູກເຈົ້າຢູ່ພຸ້ນບໍ່? ຈັກແຫຼະ ເລື່ອງເວົ້າໄປກໍຄິດຮອດລູກ. ບໍ່ໄດ້ເວົ້າກໍບໍ່ໄດ້ຄິດຮອດເດ້. ບໍ່ໄດ້ເວົ້າຮອດກໍບໍ່ຄິດຮອດປານໃດ. ໂດຍ. ມີແຕ່ຄິດຫຼາຍຢ່າງ ດຽວນີ້ມີແຕ່ຄິດຫາເງິນຢ່າງດຽວ. ຄິດຫາເງິນ ຢາກເຮັດຫຍັງຕອນນີ້? ຢາກໄດ້ເງິນ ຢາກໄດ້ເຮືອນ ຢາກໄດ້ນຳ ຢາກໄດ້ຫຼາຍຢ່າງ. ໃນຄວາມຄິດເຈົ້າຕອນນີ້ຫັ້ນໃດ? ໂດຍ. ຢາກຫາເງິນໃຫ້ໄດ້ຫຼາຍໆ. ໂດຍ. ຢາກເຮັດເຮືອນບໍ? ໂດຍ. ຢາກໄດ້ນຳຕົວເອງ ນຳບໍ່ມີ. ເອົ້າ ບໍ່ມີນ້ຳບໍ? ບໍ່ມີ. ເຈົ້າໄປເອົາໃນໃສຊັ້ນນະ? ໄປຕັກນ້ຳ ຊາວນ້ຳນັ້ນແຫຼະ ຈ່າຍ ຂ້ອຍຈ່າຍເອງ. ເດືອນນີ້ກໍລາວເອົາ. ປ່ຽນກັນບໍ່ ຫຼືແນວໃດ? ບໍ່ ບໍ່ໄດ້ປ່ຽນ ຄົນເປັນ ຂ້ອຍນີ້ເປັນຄົນຈ່າຍເລີຍລາວ. ນ້ຳກໍນ້ຳລາວ. ເດືອນເທົ່າໃດ? ເດືອນນີ້ລາວເກັບ 150,000. ໃຊ້ນ້ຳຫຼາຍຢູ່ເນາະ 150,000. ໂດຍ. 150,000 ກີບ ແພງຢູ່. ບາກອີ່ຫຼີ ຄ່າໄຟກໍຄືຂ້ອຍແດ່. ເຈ້ ເຈົ້າດຶງມາແຕ່ໃສໄຟ? ຄ່າໄຟຂ້ອຍຕໍ່ຢູ່ຫຼັງແປ້ນເຮືອນເຈົ້າຂອງນັ້ນເດ້. ຫຼັງ ຂໍຕໍ່ກັບເຈົ້າບໍ່ ນັ້ນນະ? ຂໍຕໍ່. ເຈົ້າເປັນຄົນຈ່າຍ? ໂດຍ. ຈ່າຍນີ້. ເຈົ້າບໍ່ເປັນຄົນຈ່າຍເບິດທຸກສິ່ງທຸກຢ່າງ? ໂດຍ ຂ້ອຍນີ້ເປັນຄົນຈ່າຍ. ຮັບພາລະບໍ່? ໂດຍ. ໂອ້ ຢາກໄດ້ ນ້ຳແບບໃດ ເຈົ້າຢາກໄດ້ນ້ຳ? ຢາກໄດ້ເປັນຂອງຕົວເອງ ເອົາໄວ້ຢູ່ນີ້ ໄດ້ເງິນນະ. ບໍ່ ເຂົາເຈົ້າເຂົ້າໃຫ້ນ້ອງນ້ຳເທົ່າໃດຕອນນັ້ນ? ເຂົ້າໃຫ້ນ້ອງນ້ຳ ແມ່ນ ເຂົ້ານ້ຳ. ບໍ່ຮູ້ ຂ້ອຍບໍ່ໄດ້ຖາມລະເພິ່ນ. ຄິດວ່າເຈົ້າຮູ້ ບໍ່ຮູ້ເນາະ. ໂດຍ. ໂອ້ ສົມມຸດວ່າໄດ້ນ້ຳຊິເອົາມາໄວ້ຢູ່ໝ່ອງນີ້ເນາະ. ໂດຍ. ຕໍ່ນ້ຳປະປາເນາະ. ໂດຍ. ເວລາຫົດສວນເອົານ້ຳໄປໃສ? ເອົານ້ຳຢູ່ໜອງນ້ຳນັ້ນລະ. ເອົານ້ຳຢູ່ຂອງໜອງນ້ຳ. ໂດຍ. ໂອ້ ມັນກໍຄ່ອນຂ້າງຊິເຕີບໜຶ່ງຢູ່. ແມ່ນ. ໜອງໄປໃສນະ ຄືບໍ່ເອົານ້ຳໜອງເຮົາຫົດ? ໜອງມັນຈະລະລາຍລະ ເອົາບໍ່ໄດ້ລະ. ມັນເປັນຫຍັງ? ມັນຂີ້ ມັນຈະຢາກ ຮະ? ນ້ຳມັນບໍ່ງາມບໍ່? ໂດຍ ມັນ ມັນເປື້ອນ. ໂດຍ. ມັນຕັກບໍ່ໄດ້. ມັນຕັກບໍ່ໄດ້. ໂດຍ. ກະຊິຕັກມາໃຊ້ກໍຄືຊິບໍ່ໄດ້ເນາະ ນ້ຳແບບ ໂດຍ ຄືແບບມັນຂຸ້ນແຮງ ແລ້ວກໍມີ ໂດຍ ໄກ່ກາໜ້າມຸ້ງລົງ ພີ່ນ້ອງເນາະ. ເຈົ້າໄປຕັກ ເຈົ້າໄປໃຊ້ຢູ່ພຸ້ນເນາະ. ໂດຍ. ເຮືອນກໍເຮືອນແມ່ເຈົ້າບໍ່ ອັນນີ້ນະ? ເຮືອນອ້າຍຂ້ອຍ. ເອົ້າ ຄືວ່າເຮືອນອ້າຍ? ເຮືອນອ້າຍ ຂ້ອຍບໍ່ມີເຮືອນນະ ຂ້ອຍເຄີຍໄດ້ເງິນລະຂ້ອຍຊິຕັ້ງບ່ອນນີ້. ໃຊ່ ເຈົ້າຊິຕັ້ງບ່ອນໃດ? ຕັ້ງບ່ອນນີ້. ບ່ອນນີ້? ໂດຍ. ຂ້ອຍຊິຍ້າຍຢູ່ພີ້. ເຈົ້າເຮັດແລ້ວ ເຈົ້າມີເງິນ ເຈົ້າຊິໄປເຮັດໝ່ອງນີ້ເລີຍ? ໂດຍ. ເຮືອນນີ້ໃຫ້ອ້າຍ ອ້າຍຍັງຫາເມຍຢູ່. ຈັກໜ້ອຍເພິ່ນໄດ້ເມຍແລ້ວ ເພິ່ນເອົາເມຍມາຢູ່ແລ້ວນີ້ແມ່? ໂດຍ. ເອົາເຮືອນແມ່ເດ້ຊະ ແຕ່ກີ້ແຕ່ກ່ອນ ເຮືອນແມ່ເຈົ້າຢູ່ໃສ? ເຮືອນແມ່ຂ້ອຍ ແມ່ຂ້ອຍໄດ້ຜົວໃໝ່ກໍຢູ່ນຳລາວ. ໄດ້ຜົວໃໝ່? ໂດຍ. ລາວໄດ້ຜົວໃໝ່ແລ້ວເດນີ້? ໂດຍ. ລາວໄປຢູ່ນຳຜົວລາວ? ໂດຍ. ເອົາ ພໍ່ເຈົ້າເດ້ຊະ? ພໍ່ຂ້ອຍຕາຍແລ້ວ. ໄດ້ຈັກປີແລ້ວ? ໂອ້ຍ ຮອດຫຼາຍປີແລ້ວເດ້. ສະແດງວ່າ ອັນນ່າ ແມ່ເຈົ້າໄປມີຜົວໃໝ່ແລ້ວ ລາວກໍມີລູກມີເຕົ້າກັບຜົວໃໝ່? ບໍ່ ລາວບໍ່ມີ. ບໍ່ໄດ້ມີບໍ່? ໂດຍ. ເຮືອນອ້າຍນີ້ເນາະ? ໂດຍ. ແລກໆ ຂ້ອຍຄິດວ່າເປັນເຮືອນເຈົ້າຊະດອກ. ບໍ່ ເຮືອນອ້າຍຂ້ອຍ. ຄິດວ່າເຮືອນກົກເຮືອນເຄົ້າຊະດອກ ບໍ່ແມ່ນເນາະ? ບໍ່ແມ່ນ. ລາວເຮັດຖ້າເມຍລາວຕິນີ້ ຫຼືວ່າຈັ່ງໃດ? ຫຼືວ່າເຮັດໃຫ້ຊຸມເຈົ້າຢູ່? ບໍ່ ລາວເຮັດໃຫ້ເຂົາແຫຼະ. ເຮັດຖ້າເມຍ? ໂດຍ. ອໍ ພີ່ນ້ອງເອີຍເນາະ. ໂດຍ. ກໍບໍ່ໄດ້ໃຫຍ່ພີ່ນ້ອງ ກໍທຳມະດາແຫຼະ ສອງຫ້ອງເນາະ. ໂດຍ. ພໍໄດ້ຢູ່. ຕອນນີ້ກໍມີເຈົ້າ ໂດຍ ແລ້ວກໍນ້ອງເຈົ້າທີ່ຢູ່ໃນນີ້. ໂດຍ. ອ້າຍເຈົ້າພ້ອມ. ໂດຍ. ໂອ້ ພີ່ນ້ອງເອີຍເນາະ ທີ່ຮອດໃສສະ ທີ່ເຈົ້າ ທີ່ດິນນີ້? ນີ້ ໝ່ອງປູກເຮືອນນີ້? ໂດຍ. ແລ້ວກໍລົງໄປຫັ້ນບໍ່? ໂດຍ. ແລ້ວກໍໄປນີ້? ໂດຍ. ພໍໄດ້ປູກເຮືອນຫຼັງໜຶ່ງເນາະ ຢູ່ນີ້ເນາະ? ໂດຍ. ກໍບໍ່ໃຫຍ່ດອກ ທີ່ດິນກໍໄດ້ພີ່ນ້ອງ ນ້ອຍໆໜຶ່ງເນາະ. ພໍໄດ້ປູກເຮືອນຢູ່ ສົມມຸດວ່າມີຄອບຄົວໄປກໍຢູ່ກັບລູກກັບຜົວວ່າຊັ້ນເນາະພີ່ນ້ອງ. ຕອນນີ້ກໍຄືເພິ່ນກໍຢາກຫາເງິນຫາຫຍັງພີ່ນ້ອງເນາະ ກໍຍັງບໍ່ຫາຍໄຂ້ດີຄັກປານໃດ ລາວກໍໄດ້ ກໍເລີຍຢູ່ພັກຜ່ອນກ່ອນເນາະ. ໂດຍ. ສົມມຸດວ່າໄປອີກນີ້ ຊິໄປເຮັດງານອີ່ຫຍັງອີກນະ? ໝ່ອງ ກໍໄປຫຼາຍຢ່າງແຫຼະ ໄປກົນມັນນີ້ແຫຼະ ໄປຕັດມັນ ແລ້ວໄປຖາງໄຮ່ແຫຼະ. ຖາງໄຮ່ຮັບຈ້າງບໍ? ໂດຍ ໄປຮັບຈ້າງ ໄປຫຼາຍຢ່າງ. ໄປເບິດ. ໄປເບິດເລີຍ. ໂດຍ. ເຈົ້າບໍ່ຢາກໄປເຮັດວຽກໃນເມືອງບໍ? ບໍ່ມີເງິນໄປແຫຼະ. ນີ້ເຊປອກເຊໂປນຫັ້ນໃດ? ບໍ່ ບໍ່ມີເງິນ. ໄປໄກບໍ່ມີເງິນ. ກໍຕ້ອງໃຊ້ຄ່າໃຊ້ຈ່າຍເນາະ. ໂດຍ. ໄປກໍໄດ້ ສົມມຸດວ່າໄດ້ງານກໍຕ້ອງກິນຢູ່ນຳເຂົາເຈົ້າຄືຢູ່. ໂດຍ. ເຈົ້າເຄີຍໄປເຮັດວຽກຢູ່ບໍ່? ບໍ່ເຄີຍ ມີແຕ່ເຮັດວຽກໃນບ້ານນີ້. ບໍ່ເຄີຍໄປເຮັດວຽກໃນເມືອງຈັກເທື່ອ? ບໍ່ເຄີຍ. ຕັ້ງແຕ່ເກີດມາເຈົ້າເຄີຍໄປສະຫວັນບໍ່? ບໍ່ເຄີຍ. ເວົ້າອີ່ຫຼີ? ອີ່ຫຼີ. ເຊໂປນໄປຈັກເທື່ອ? ໄປເຊໂປນກໍໄປຊື້ເຄື່ອງເຄາະນີ້ ບໍ່ໄດ້ໄປເຮັດວຽກ. ບໍ່ ໄປຈັກເທື່ອຫວາ? ເທື່ອດຽວ. ໄປເທື່ອດຽວ. ໂດຍ. ບໍ່ ພີ່ນ້ອງ ຂະໜາດຢູ່ເຊໂປນໃກ້ໆເດ້ເນາະ. ໂດຍ. ຍັງໄປແບບວ່າໄດ້ໄປເທື່ອດຽວນະ. ໂດຍ. ໄປກໍ ສະຫວັນແຮ່ງແລ້ວເລີຍເນາະ. ໂດຍ. ສະຫວັນແຮ່ງແລ້ວແຫຼະ ໄດ້ໄປ. ເຈົ້າກ້າໄປບໍ່ ສົມມຸດວ່າມີຄົນຈ້າງນີ້ໃຫ້ເຈົ້າໄປເຮັດວຽກ? ຂ້ອຍບໍ່ກ້າດອກ ໄປກັບໝູ່. ໄປກັບໝູ່ອີກ? ໂດຍ. ໄປຜູ້ດຽວນີ້ບໍ່ກ້າໄປ? ໂດຍ. ເປັນຫຍັງ? ຢ້ານ. ຢ້ານ? ໂດຍ. ຢ້ານເຂົາເຈົ້າຫຼອກບໍ່? ຄົນບໍ່ເຄີຍໄປເນາະ. ໂດຍ. ບໍ່ເຄີຍໄປຕ່າງຈັງຫວັດຈັກເທື່ອພີ່ນ້ອງເນາະ. ບໍ່ເຄີຍໄປນັ້ນໄປນີ້. ເຈົ້າ ໃນຄວາມຄິດເຈົ້າກໍຢາກໄປເຮັດຢູ່ບໍ່ຊະ? ສົມມຸດວ່າ ເອົ້າ ມີໝູ່ໄປກັບໝູ່ຊະ ແບບນີ້. ໂດຍ ຄວາມຄິດຂ້ອຍກໍ ຄັນໄດ້ເງິນກໍຂ້ອຍຢາກໄປຢູ່ ຢາກເຮັດເດ້. ເອົ້າ ກໍເຈົ້າຈ້າງລ້ານ 2 ລ້ານນີ້ແຫຼະ ຄ່າຈ້າງ 2 ລ້ານ ຫຼືວ່າ 3 ລ້ານ. ບໍ່ມີເລີຍ. ຕໍ່ເດືອນ. ເອົ້າ ຕໍ່ເດືອນເດ້ ສົມມຸດວ່າເຂົາເຈົ້າຈ້າງໄປເດ້ ຈ້າງໄປເຮັດວຽກ ເງິນເດືອນ 2 ລ້ານແບບນີ້ ຫຼືວ່າ 3 ລ້ານແບບນີ້ ງານທີ່ເຈົ້າຢາກເຮັດງານຫຍັງ? ສົມມຸດວ່າເຈົ້າຢາກເຮັດອີ່ຫຼີອີ່ຫຼໍ. ງານຫຍັງກໍໄດ້ ລ້າງຖ້ວຍ ລ້າງ ແມ່ບ້ານນັ້ນ. ເປັນແມ່ບ້ານກໍໄດ້ບໍ່? ໂດຍ. ອໍ ຊັກຜ້າຊັກເຄື່ອງກໍໄດ້. ໄດ້ເບິດເນາະ. ໂດຍ. ມີແຕ່ໄດ້ເງິນກໍພໍ. ພໍແຕ່ວ່າໄດ້ເງິນເນາະ. ໂດຍ. ບໍ່ກຽດງານວ່າຊັ້ນຊະເນາະ. ໂດຍ. ໂອ້ ເອົ້າ ພີ່ນ້ອງເອີຍເນາະ ທາງເພິ່ນກະຍັງພັກຜ່ອນຢູ່ ທາງສາວເພັດ ພີ່ນ້ອງເອີຍເນາະ ກະດີຂຶ້ນຫຼາຍແລ້ວ ລາວກໍໄດ້ເນາະ. ໂດຍ. ເພາະວ່າມື້ນັ້ນກໍເຫັນນອນລອຍໄດ້ປະມານ 3 ຫາ 4 ມື້ພຸ້ນເນາະ ນອນລອຍມາ ພີ່ນ້ອງເອີຍເນາະ. ຕອນນີ້ກໍໄຄແດ່ແລ້ວ ພີ່ນ້ອງເອີຍເນາະ. ຍັງເຫຼືອແຕ່ລົດຊາດບໍ່ແຊບວ່າຊັ້ນ ກິນເຂົ້າ ພີ່ນ້ອງເອີຍເນາະ ຄ່ອຍປັບໂຕໄປເລື້ອຍໆເນາະ. ເອົາ ຈັ່ງໃດກໍຫາຍໄວໆເດີ. ໂດຍ. ສູ້ໆເນາະ ດີໃຈນຳ. ໄດ້ເຫັນເພິ່ນຍິ້ມແຍ້ມແລ້ວພີ່ນ້ອງເອີຍເນາະ. ມາມື້ແຕ່ເກົ່າເຫັນແບບ ໂອ້ ໂສກເສົ້າຫຼາຍລາວກໍໄດ້ເນາະ. ເຮົາກໍດີໃຈກໍກວ່າເກົ່າອີກ ເວົ້າກໍຊ່ອຍກັນ. ໂດຍ. ທີມງານກໍຄືກັນ ແລ້ວ ມີຫຍັງຢາກຝາກບອກກັບທີມງານຢູ່ບໍ່ນີ້? ຝາກບອກໄດ້ເດີ ໃນຄລິບເດີ. ໂອ້ໂຫ ຝາກຂອບມຸກຂອບໃຈເພິ່ນນີ້ແຫຼະ. ໂດຍ. ເນາະ. ຝາກຂອບຂອບໃຈນັ້ນແຫຼະ. ໂດຍ. ຈັກປີແລ້ວກໍເຈົ້າ? ບໍ່ຮູ້. ບໍ່ຮູ້ອາຍຸບໍ່? ໂດຍ ແມ່ບໍ່ໄດ້ບອກ ຂ້ອຍບໍ່ຮູ້. ຮອດບໍ່ ອັນ 22 23 24 ປີ? ບໍ່ຮູ້ ຂ້ອຍເອົາຜົວນ້ອຍ ແຕ່ບັດນີ້ຂ້ອຍໃຫຍ່ແລ້ວ ໃຫຍ່ ແຕ່ ເພາະວ່າປະມານ 14 15 ປີໄປຈັກເຈົ້າເອົາຜົວເນາະ. ໂດຍ ປະມານນັ້ນແຫຼະ ຂ້ອຍບໍ່ຮູ້ ເດົາເອງ. ເດົາເອົາເອງ. ໃຫ້ເຈົ້າເດົາ ເຈົ້າວ່າເຈົ້າອາຍຸເທົ່າໃດ? ເອົາ ຈັກແຫຼະ ປະມານ 20 ປາຍໄດ້ບໍ່? ປະມານເທົ່ານັ້ນແຫຼະ. ຂ້ອຍວ່າປະມານ 20 ປາຍ ຂ້ອຍວ່າ ບໍ່ 24 ກໍ 25 25 26 ປະມານນັ້ນ. ເຈົ້າເປັນຄົນທີເທົ່າໃດ? ບໍ່ຮູ້. ບໍ່ ເຈົ້າເປັນຄົນທີເທົ່າໃດ ອັນໃນຄອບຄົວນີ້? ອ້າຍເຈົ້າ ແລ້ວກໍເຈົ້າ. ໂດຍ. ເປັນຄົນທີສອງບໍ່? ເອີ ແມ່ນບໍ່? ຍັງອ້າຍຂ້ອຍ. ເຈົ້າເປັນຄົນທີສອງບໍ່ ຫຼືແນວໃດ? ຜູ້ທີໜຶ່ງໃຜ? ຜູ້ທີໜຶ່ງ ຄົນທີໜຶ່ງຕາຍແລ້ວ. ຕາຍແລ້ວ. ຜູ້ທີສອງຄືຜູ້ທິດ ອັນກັບຜູ້ທີ່ຕາຍນັ້ນ. ໂດຍ. ສະແດງວ່າເຈົ້າຄົນທີສາມ. ໂດຍ. ອໍ ໂອເຄ ໂອເຄ ເຂົ້າໃຈແລ້ວຊະເນາະ ພີ່ນ້ອງເອີຍເນາະ. ເພາະວ່າເພິ່ນມີພີ່ນ້ອງຢູ່ ຄົນແລກໜຶ່ງ ຄົນທີສອງ ແລ້ວກໍທີສາມ ແລ້ວກໍທີສີ່ ທີສີ່ກໍຄືເພິ່ນຜູ້ຍິງຜູ້ນີ້ເນາະ. ໂດຍ. ສີ່ຄົນເນາະ ພີ່ນ້ອງເຈົ້າເອງເນາະ. ໂອເຄ ຫາຍໄວໆເດີ ສາວນ້ຳເພັດເດີ. ໂດຍ. ເວົ້ານ້ຳເພັດໄດ້ບັດນີ້ ພີ່ນ້ອງເອີຍເນາະ. ສາວເພັດ ພີ່ນ້ອງເອີຍເນາະ. ໂດຍ. ສູ້ຕໍ່ໄປ ສາວເພັດເອີຍເນາະ. ໂດຍ. ດຽວມື້ໜ້າມື້ໃນອັບເດດໃຫ້ເບິ່ງໃໝ່ ພີ່ນ້ອງ. ໂດຍ. ລາວຫາຍແລ້ວ ລາວບໍ່ຢູ່ແລ້ວ ລາວຈະໄປຫາເຮັດວຽກເຮັດງານແລ້ວ ພີ່ນ້ອງເອີຍເນາະ. ໄປຫາຮັບຈ້າງຄືເກົ່າຄືເດີມ ລາວກໍໄດ້ເນາະ. ເອົາ ຢູ່ດີມີແຮງ ຂອບຄຸນເນາະ ພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ ຂອບຄຸນຫຼາຍໆເດີ ທີ່ເປັນກຳລັງໃຈໃຫ້ເດີ ພີ່ນ້ອງເດີເນາະ. ຂອບມຸກຂອບໃຈຫຼາຍໆເນາະ ນຳທີມງານ ແລ້ວກະພໍ່ແມ່ພີ່ນ້ອງ ເບິດສູ່ຜູ້ສູ່ຄົນຫັ້ນແຫຼະ ທີ່ຄອຍໃຫ້ກຳລັງໃຈເດີ ພີ່ນ້ອງເດີເນາະ. ມື້ນີ້ສາວເພັດເພິ່ນດີຂຶ້ນຫຼາຍແລ້ວເນາະ. ໄປແລ້ວເດີສາວເພັດເດີ ຢູ່ດີມີແຮງ. ເອົາ ສະບາຍດີເດີ. ໄປ ພີ່ນ້ອງເອີຍເນາະ ຂອບຄຸນຫຼາຍໆເດີ ພີ່ນ້ອງເດີເນາະ ທີ່ເຂົ້າມາຮັບຊົມຄລິບເນາະ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດນຳເນາະ. ພົບພໍ້ກັນຄລິບໜ້າ ພີ່ນ້ອງ. ສຳລັບຄລິບນີ້ເນາະ ກໍຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີ ພີ່ນ້ອງ.